ສະບາຍດີ, 1 ນາທີກັບຈອງໜ້ອຍ EP ນີ້ກໍຢູ່ທີ່ຄະນະພັກຮາກຖານອົງການກວດສອບປະຈຳພາກໃຕ້ ກັບພິທີຮັບສະມາຊິກພັກໃໝ່ເຈັດສະຫາຍ, ໃນນັ້ນຍິງສອງສະຫາຍ, ເຊິ່ງເປັນຜູ້ທີ່ມີຄວາມຫ້າວຫັນໃນການປະຕິບັດວຽກງານ, ມີທັດສະນະຫຼັກໝັ້ນທາງດ້ານການເມືອງ, ແນວຄິດ, ມີຄວາມສາມັກຄີ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ປະກອບສ່ວນເຂົ້າໃນວຽກງານ, ມີເງື່ອນໄຂຖືກຕ້ອງຄົບຖ້ວນຕາມມາດຖານການເປັນສະມາຊິກພັກ ແລະ ທີ່ສຳຄັນໃນພິທີຍັງໄດ້ຮັບຟັງການມີຄຳເຫັນໂອ້ລົມຂອງເລຂາຄະນະພັກຮາກຖານຕໍ່ສະຫາຍສະມາຊິກພັກໃໝ່, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມຫ້າວຫັນໃນການຈັດຕັ້ງປະຕິບັດໜ້າທີ່ວຽກງານ, ເປັນເຈົ້າການໃນການປະຕິບັດນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດຢ່າງເຂັ້ມງວດ ແລະ ເນັ້ນໜັກໃຫ້ສະມາຊິກພັກໃໝ່ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃຫ້ກ້າວໜ້າຫ້າວຫັນ, ສຶກສາຄົ້ນຄວ້າຮ່ຳຮຽນທິດສະດີມາກ ເລນິນ, ເອົາໃຈໃສ່ເຊີດຊູ, ເຄົາລົບສິດເປັນເຈົ້າຕົນເອງ ເພື່ອກໍ່ສ້າງຕົນເອງໃຫ້ກາຍເປັນສະມາຊິກພັກທີ່ສົມບູນໃນອະນາຄົດນັ້ນເອງ.